ມື້ນີ້ມາປ່ຽນອັນນ່າ ລູກປັບເມັດເນາະ, ແຕ່ປົກກະຕິຂ້ອຍໃສ່ເບີ 33 ເນາະ, ອັນນີ້ຂ້ອຍຊິມາປ່ຽນເບີໃຫຍ່ຂຶ້ນເນາະ ເບີ 44 ເນາະ. ຕົວເກົ່າມັນຫ້ຽນມັນຫັກແລ້ວ, ຕົວໃນມັນຫັກເບິດ, ຕົວນີ້ມັນຫັກເບິດເນາະ, ມາປ່ຽນໃໝ່. ແລະ ຢາກອະນາໄມແມ່ນຫຍັງກະໃຫ້ມາເຂົ້າຕົວນີ້ເນາະ, ກ່ອນອື່ນມາປິ່ນຕົວນີ້ເນາະ, ປິ່ນຕົວນີ້ໃຫ້ມັນເຊິ່ງຮູຕົວນີ້. ຫຼັງຈາກປິ່ນແລ້ວເຮົາມາບິດນີ້ເນາະ, ບິດ ເວລາບິດເຮົາຕ້ອງອັນນ່າ ດັນຕົວນີ້ເດີ ມັນນ້ອຍໆ ດັນຕົວນີ້ ບິດມາ ບິດອອກ ເຮົາກໍອອກເລີຍເນາະ. ນີ້ ມີຮ່ອງຂອງມັນເນາະ ອອກເລີຍ. ບັດນີ້ໂຕໃນເນາະ ໂຕກັນເມັດເນາະ ເຫ້ຍມັນຫຍັງຕ່າງເນາະ ແລ້ວເຮົາມາເອົາອອກເລີຍເນາະ ໂຕນີ້ ບິດມາເນາະ ບິດກັບຄືນມາພີ້ເນາະ, ບັດເຂົ້າບິດເຂົ້າໄປຊີ້ເນາະ. ເນາະ ນີ້ເລີຍ. ຫຼັງຈາກນັ້ນແລ້ວເອົາລູກກິ່ງໂຕນີ້ອອກເນາະ, ມືຈັບທັງສອງນີ້ໝູນອອກເນາະ ຊີ້ ແລ້ວມາປ່ຽນເນາະ, ປ່ຽນໂຕນີ້ເບີເກົ່າ ເບີ 33 ເນາະ ເກົ່າ ນີ້ເນາະ ນີ້ປ່ຽນ ໂຕນີ້ແຄ່ມັນຫັກໝົດແລ້ວເນາະ ນີ້ຫັກໝົດແລ້ວ. ນີ້ເບີ 33 ກໍຊິປ່ຽນໃສ່ເບີ 44 ເນາະ. ໂຕປັບເຂົ້າອອກຫຼາຍອອກໜ້ອຍໂຕນີ້ເນາະ, ຢາກໃຫ້ອອກໜ້ອຍກໍປັບໃຫ້ມັນໃສ່ໂຕນ້ອຍເນາະ. ກໍຊິໃສ່ເບີນີ້ເນາະ ເບີ 44 ນີ້ ນີ້. ທຸກຄັ້ງແມ່ນໃຫ້ປ່ຽນ ເວລາເຮົາປ່ຽນແມ່ນໃຫ້ເອົາໂຕໜັງສືເບີຂອງມັນນີ້ໃສ່ຢູ່ເທິງສະເໝີເນາະ. ໂຕນີ້ເດີ ໂຕນີ້ໂຕປັບອັນນ່າເຂົ້າເນາະ ວ່າໃຫ້ມັນອອກຫຼາຍອອກໜ້ອຍເນາະ. ມີສອງໂຕເດີ ນີ້ເນາະ ປັບໃຫ້ມັນຊື່ກັນ. ເວລາລົງໃຫ້ຮູໂຕນີ້ປັບເນາະ ມັນເຊິ່ງຮູຂອງມັນເດີ. ເຊິ່ງຮູຂອງມັນ. ແກລັບເຂົ້າອີກເນາະ. ຫຼັງຈາກລົງແລ້ວເນາະ ເຮົາມາປະກອບໃສ່ກິ່ງມັນ, ກິ່ງເອົາຕົວເກົ່າກໍໄດ້ ມັນໃຊ້ໄດ້ຢູ່. ນີ້ຄືເກົ່າເນາະ ລູກກິ່ງມັນໂຕສູນໆ ໂຕໝູນເຂົ້າເນາະ ໃຫ້ມັນຢູ່ກັບຮ່ອງກັບທີ່ເນາະ. ໃສ່ຄືເກົ່າເດີ ນີ້ຕາມບລັອກຂອງມັນ. ຫຼັງຈາກນັ້ນນະ ໃສ່ຕົວອັດຕົວນີ້ເນາະ. ພະຍາຍາມໃສ່ໃຫ້ມັນຖືກເນາະ ນີ້ ເຂົ້າຕາມຮ່ອງຂອງມັນເນາະ ແບບຊີ້. ຫຼັງຈາກນັ້ນນະໝູນ ນີ້ ມັນຈະລັອກແລ້ວ ຕອນນີ້ ນີ້ລັອກພໍດີແລ້ວ. ໃສ່ຝາອັດບາດນີ້ເນາະ ຕົວສຳເລັດ ຝາອັດ ນີ້ໃສ່ໄປຊີ້ເນາະ ເຂົ້າຕົວນີ້ ຖືກເຊິ່ງກັນເນາະ ຕົວນີ້. ຫຼັງຈາກນັ້ນບິດຂຶ້ນມາຊ້າຍ ແອັບເນາະ ຖືວ່າສຳເລັດ.